ສະບາຍດີທຸກຄົນ, ມື້ນີ້ກໍຄືເປັນມື້ດີມື້ໜຶ່ງເນາະທຸກຄົນ ເພາະວ່າມື້ນີ້ຟ້າມາຮັບໃບປະກາດນ້າບ່າວເນາະ ກໍຄືຢູ່ ປກສ ແຂວງອຸດົມໄຊ. ຕອນນີ້ຫາຄົນກໍຄືແບບທຸກຄົນສີຫຼາຍໆເລີຍ. ດຽວຟ້າຈະຖ່າຍບັນຍາກາດໃຫ້ເບິ່ງ. ຄົນກໍຈະສີແບບຫຼາຍໆເລີຍເນາະທຸກຄົນເນາະ ຢູ່ຄົນລະແຈຄົນລະມຸມ. ເຫັນບໍ່? ກໍຈະມີນ້າສາວປ້າເນາະ ຈະຢູ່ນີ້ຄົບເລີຍທຸກຄົນ. ໄວ້ກ່ອນລູກນ້ອຍ ເພິ່ນດຶງເອົາ ລູກຢ່າໄປ. ໄອ້ສາວໄດ້ມາ ຂ້ອຍບໍ່ໄດ້ມາ. ຮັບປະກາດ ໃບປະກາດພໍ່ຄົນນີ້ແລ້ວທຸກຄົນ. ອີກຈັກໜ້ອຍເພິ່ນກໍຈະອອກມາຈາກຫ້ອງນີ້ເນາະທຸກຄົນເນາະ. ເພິ່ນກຳລັງຮັບຢູ່ໃນ ກໍຄືຫຼາຍໆຄົນກໍຄືຖ້າຮັບຢູ່ນອກເນາະຕອນນີ້ນະ. ຕອນນີ້ກໍຄືເພິ່ນກໍກຳລັງທະຍອຍພາກັນອອກມາແລ້ວເນາະທຸກຄົນ. ໃບປະກາດແດງເລີຍນະມີ້. ແດງ ແດງຊື່ໆ ແຕ່ບໍ່ແມ່ນອັນແດງ ມັນດີເລີດເດ້. ວ່າ ໂອ້ ເຂົາເປີດເຂົາປິດມື້ດຽວກັນແມ່ນບໍ່? ໄປແລ້ວແມ່. ເອົາມາລະ. ເອົາ ຄົນຍັງເຮັດຫຍັງຢູ່ໃນ? ນີ້ກໍເອື້ອຍເພິ່ນທຸກຄົນ ປ້າເພິ່ນມາຮັບໃບປະກາດນ້ອງຊາຍເພິ່ນ. ຄົນກໍສີຫຼາຍໆເລີຍທຸກຄົນ. ບັນຍາກາດຂ້າງໃນທຸກຄົນ ກໍຄືຈະແອອັດແບບນີ້ເລີຍ. ນີ້ກໍຄືຈະເປັນນ້າບ່າວຂອງເຮົາ.